ສະຫາຍ ຫຼື ຊຸຍເລີຍ ເດີນທາງໄປເຖິງແຂວງຈຳປາສັກ ເພື່ອເຂົ້າຮ່ວມກອງປະຊຸມສຳມະນາທິດສະດີຂອງພັກລາວ-ຈີນຄັ້ງທີ 8. ວັນທີ 10 ເດືອນພະຈິກ ປີ 2025 ນີ້ ທີ່ແຂວງຈຳປາສັກ, ສະຫາຍ ຫຼື ຊຸຍເລີຍ ກຳມະການກົມການເມືອງສູນກາງພັກ, ຄະນະເລຂາທິການສູນກາງພັກ, ຫົວໜ້າຄະນະໂຄສະນາອົບຮົມສູນກາງພັກຄອມມູນິດຈີນ ພ້ອມດ້ວຍຄະນະ ໄດ້ເດີນທາງມາເຖິງສະໜາມບິນສາກົນປາກເຊ ເພື່ອມາເຄື່ອນໄຫວຢ້ຽມຢາມສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ເຂົ້າຮ່ວມກອງປະຊຸມສຳມະນາທິດສະດີຂອງພັກລາວ-ຈີນຄັ້ງທີ 8 ທີ່ຈັດຂຶ້ນລະຫວ່າງວັນທີ 10 ຫາວັນທີ 11 ເດືອນພະຈິກ ປີ 2025 ນີ້ ທີ່ນະຄອນປາກເຊ ແຂວງຈຳປາສັກ. ຄະນະຕ້ອນຮັບຢູ່ເດີ່ນບິນສາກົນປາກເຊ ນຳໂດຍສະຫາຍປະລິນຍາເອກ ອະລຸນໄຊ ສຸນນະລາດ ກຳມະການສູນກາງພັກ, ເລຂາພັກແຂວງຈຳປາສັກ ພ້ອມການນຳຂອງແຂວງ. ການມາເຂົ້າຮ່ວມກອງປະຊຸມສຳມະນາໃນຄັ້ງນີ້ ແມ່ນພາຍໃຕ້ຫົວຂໍ້ ນຳໃຊ້ແຜນການໄລຍະກາງ, ໄລຍະຍາວ ຊຸກຍູ້ການພັດທະນາເສດຖະກິດສັງຄົມ, ບົດຮຽນຂອງລາວ ແລະ ຈີນ, ຊຶ່ງເປັນຫົວຂໍ້ໃຫຍ່ທີ່ມີຄວາມໝາຍຄວາມສຳຄັນທາງດ້ານທິດສະດີ ແລະ ພຶດຕິກຳ ທີ່ເປັນບັນຫາທີ່ມີລັກສະນະຍຸດທະສາດ, ສະແດງອອກເຖິງບົດບາດການນຳພາຮອບດ້ານຂອງພັກ ຕໍ່ກັບການພັດທະນາເສດຖະກິດສັງຄົມ, ໂດຍສະເພາະໄລຍະທີ່ສາທາລະນະລັດປະຊາທິປະໄຕປະຊາຊົນລາວ ກຳລັງກະກຽມຮ່າງບົດສະຫຼຸບແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 9 2021 ຫາ 2025 ແລະ ແຜນພັດທະນາເສດຖະກິດສັງຄົມ 5 ປີ ຄັ້ງທີ 10 2026 ຫາ 2030.